ຂຶ້ນເລີຍນີ້ ໄປໄດ້ແລ້ວເນາະ. ໂອ້ຍ ຢ່າມອງພີ່ນ້ອງເອີຍ. ເບິ່ງວ່າຊິໄດ້ສົມກັບອັນນັ້ນຢູ່ບໍ່ ສົມກັບມອງຢູ່ບໍ່. ນີ້ ມາແລ້ວ ໂຕທີສາມແລ້ວ. ເອີ ປາສູດ. ໂອ້ ມັນເກາະນັ້ນນະ ຊິໄດ້ ຕະປູ ແປ້ງບໍ່ແມ່ນ ມັນພື້ນມັນ ແຕກ ພື້ນມັນແຕກ ໝົດໜຶ່ງດອກ ແລ້ວເຈົ້າກໍມັນແລ່ນໃສ່ມັນໂຄງໄມ້ດອກ ມັນພຸອອກ. ຄັນລະມື້ເຊີນ້ຳການອນອີເກົ່ານີ້ ເຊີເດີນເກົ່ານີ້ ມີຢ້ານສອງຖ້ຽວ. ຮະ ມາແລ້ວ ໂອ້ ປາກົດພີ່ນ້ອງເອີຍ ໄປກ່ອນ. ອີກົດ ອີກົດ. ໂຕບໍ່ໃຫຍ່ດອກເນາະໂຕນີ້ ປະມານໂລປາຍນີ້ແຫຼະ ໂລໜຶ່ງ 40,000 ກີບປາກົດນີ້ ໂລໜຶ່ງ. ໃຊ້ອຸປະກອນຕັດຖ່າງ. ເຊີປຸກເທິງນີ້. ຊຸດໃຫຍ່ພີ່ນ້ອງເອີຍ ໄດ້ອີກແລ້ວ. ມານ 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 ມານ. ໂອ້ ນັ່ງແປກໍໄດ້ເຮັດເອງເດີ. ນີ້ຫຍັງຂາວໆຢູ່ໜ້າໄຟ ຄືນົກນີ້. ນີ້ກໍມາຫາເພື່ອວ່າເຂົາເລາະຢາມໝໍເຂົາເດ້ ເຂົາຮູ້ວ່າເຮົາມາຢາມເດ້ ແທ້ໃດ. ໂອ້ ຄັນເມືອຫັ້ນ ເມືອຫັ້ນບໍ່? ອັນໃດ? ເມືອຫາເຂົາຫັ້ນບໍ່? ເມືອດອກ ເສຍເວລາຢາມໝໍ. ຢ່າເນາະ. ໄປຫຍັງ? ພວກເຮົາມີປັນຍາຫາກໍໄດ້. ໃຊ່ເນາະ. ບໍ່ເຫັນມັນຖືກດຸຫຼາຍເນາະ ກໍນັ້ນແຫຼະ. ບໍ່ເຫັນມັນຖືກໂດນຫຼາຍ. ປ້າໄປ ປ້າໄປ. ແມ່ນຕົກເຄັງໆ ໄປມັນຍັດຍານ. ມີວ່າໄລ່ຂຶ້ນໄປທາງນີ້ ເອົາອອກໄປພຸ້ນ ມັນຈະໄປຕິດເອົາກະຕໍຕາຍ. ງູຂາດແຮງແຖວໆນີ້. ຕາຍແລ້ວປານີ້ ຕາຍແລ້ວ. ກຽມໄປກິນເອົາ. ບໍ່ທັນເນົ່າດອກນີ້. ເອີ ບໍ່ເນົ່າ. ເອົາມາຢາມນີ້ ໄປອີໄທເດີ ຫັ້ນເດີ. ອັນນີ້ປາອີແຫຼວ. ເຮີ້ຍ ບໍ່ແມ່ນ ນົກອີ່ຫຍັງວະ? ນົກນາຜີ. ນົກເຄົ້າເນາະ ນົກເຄົ້າແມວເນາະ. ນົກເຄົ້າ ນົກເຄົ້າແມວ. ເອີ ດຶງໆ ເບິ່ງໜ້ອຍຄົນນີ້ ເອົາກິນເຂົ້າກິນແນວນັ້ນເດ້ ສອງສາມຄົນກິນຕົວແຮງ ເອົາຜັກຕົວນັ້ນ. ຍົກເບິ່ງຕີນມັນໄດ້ປາເດ້ ຕີນມອງຫັ້ນນະ. ເນາະ. ນີ້ປາສູດ. ໂອ້ ຕາຍຍັງ ຕາຍຍັງ ຕາໜູວາຍບໍ່? ໂອ້ຍ ນ້ອງກໍຢູ່ໄກແທ້ ແລ້ວ. ໂອ້ ມອງຂາດ ຕອກແຕກ ຕອກແຕກ ຕອກແຕກ. ໂອ້ ອັນຕະລາຍແທ້ວັນນີ້ ມັນເປັນສຽນນະ. ກົດ ໂອ້ ເຮົາຕົກມັນໂຄ້ງ ມັນໂຄ້ງນີ້ເດ້. ມັນນຳໄດ້ ມັນເຊື່ອນໄປ ຕີໄປ. ກົດມາ. ເຕັມ ມອງກຳລັງຫາກອດເລີຍ ບໍ່ທັນເຄິ່ງຊ້ຳນີ້ນະ. ບໍ່ທັນເຄິ່ງແລ້ວ. ດັງນີ້ນີ້ໄດ໋. ເອີ ຢ່າມອງເດີພີ່ນ້ອງເດີ. ນົກເຄົ້າເດີ ນົກເຄົ້າເດີ. ນົກເຄົ້າກໍຖິ້ມລະ ນົກເຄົ້າກໍໄດ້ ຈັກຕົກໃສບໍ່ຮູ້. ນົກເຄົ້າເດີ. ເຫັນແຕ່ຮູບ ຍັງແຕ່ຮູບແລ້ວນົກເຂົາກໍໄດ້. ກິນປາໃສ່ ກິນແຕ່ນົກໃສ່ເຫື່ອກໍຜິດຕາ ມັນໄດ້ຊາວຄົນ ຄົນຊອກຍັງ ນົກເຂົາຍັງແລ້ວຊິຊອກປານນັ້ນ. ເອົາໄວ້ວາງກາງນັ້ນນະ ຈິງແທ້ເອົາມາຖ່າຍຮູບມັນ ຖ່າຍຮູບແລ້ວໄປໄວ້ ຜິດເຫື່ອ ແລ້ວວັບເນາະ ແລ້ວວັບ. ໂອ້ຍ ຖືກອີກລະພຸ້ນ ຄູ່ກັນລະທາງໜ້າພຸ້ນນະ ເຮັດຄູ່ ເຮັດຄູ່ແລ້ວ ໂອ້ ຄັກໆໆໆ ເປັນຕາໃສຢູ່ເນາະ ຄັນຖືກແລ້ວເນາະ. ເລີ່ມແລ້ວບັດນີ້ ມັນບໍ່ຖືກຍ້ອນເຫື່ອເຂົາດອກຢູ່ຫັ້ນນະ ເຫື່ອເຂົາປັ່ນມອງເຮົາເນາະ. ຍ່າງເດີບໍ່ ພໍ່ນ້ອຍໄທເອີຍ ນີ້ ກິນແຊບກໍລຸ້ນນີ້ຍ່າງ. ແນວໃດກໍແນວດອກ ຕອນນີ້ນະ ຂ້ອຍບໍ່ຢາກຮອດປາ ປາແຮງຫັ້ນນະ ຄັນປາເປັນຈັ່ງຊີ້ ໂອ້ ເມືອເຮົາປີ້ງໂລດ ບໍ່ພາໃສ່ເປົາກໍໄດ້ປາຫັ້ນ. ໃສ່ແທ້ ໃສ່ເລີຍເນາະ. ໂອ້ ມາເປັນຄູ່ ເປັນຄູ່ ອີສູດ ອີໄທ. ນີ້ເດ້ ມື້ຄືນເຮົາບໍ່ໄດ້ມາຢາມ ມັນໄດ້ຢາມອັນນັ້ນບໍ່ໄດ້ ປວດຫົວກະບາດ ເຈັບຫົວ. ເຈັບຫົວແລ້ວເນາະ ບໍ່ຖືກປາເນາະ ຈົນຢາມມອງ ປາບໍ່ຖືກມອງເລີຍ ຖິ້ມຮອດນົກເຂົາ ນົກເຂົາກໍຈົນຖິ້ມ. ໃຈຫາຍຄົນເດີ ໄປຊອກມາໃສ່ຕູ້ ຍາມມັນເນົ່າ ໂອ້ຍ ຊອກໄປຊອກມາ ຍ້ອນບໍ່ໝານຫຍັງວະ. ເອົານົກເຂົາໃສ່ຕູ້ໄວ້ ຕູ້ນ້ອງກອນໄວ້ເນາະ. ເອີ ຊິໄດ້ເນາະ. ໂອ້ ພຸ້ນ ແມ່ນບໍ່ຫັ້ນ ຄືວ່າເຫັນແບບໆ ບໍ່ແມ່ນຊ້ຳ ນີ້ມັນເຂົ້າແຄມພຸ້ນ. ໄປຊອກຊິໄດ້ກໍບໍ່ເຫັນ ໂອ້ຍ ຊິເປັນຖິ້ມລົງນ້ຳ. ນີ້ມັນເຂົ້າແຄມໂພດໂຕນີ້. ເອີ ບໍ່ເຂົ້າມັນກໍເຂົ້າ ກໍມັນຫາກໄດ້ເຂົ້າເດ້ ນ້ຳອັນ ເນາະ ຮ້ອນປານນີ້. ເອີ ບໍ່ ອັນເວລາເຮົາດຶງມອງມັນກໍເຄັ່ງແດ່ເດ້ທາງນັ້ນ. ມັນໄດ້ເຂົ້າແຄມກໍ ແຄມມັນກໍໄດ້ນະ ຄັນມັນມີປາຖືກ ປາມັນປຸກປາຫຍ້ານີ້ໄປ ມັນນ້ຳຂຶ້ນນີ້ ມັນມີປາ. ເອົາ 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 ໃສ່ລະ ຄືມິດແລ້ວບັດນີ້. ມັນມີປານະ. ເອີ ມີປາແຫຼະ ບ່ອນຖືກບ່ອນບໍ່ນັ້ນແຫຼະ. ໝົດອັນເຫື່ອລະ ຖ້າມີແຕ່ວ່າຕົວນ້ອຍ. ໂອ້ ມາແນ່ ລ້າງລຽນ ລ້າງລຽນ ລ້າງແລ້ວ. ເຈົ້ານີ້ເດ້ປາ. ໂອ້ ຄັກໆໆໆ ແຖວນີ້ເຫັນບໍ່ນີ້ ນີ້ນະ ນີ້ເຂົາຍັງວ່າມັນເລິກແນວນີ້ນີ້ໄດ໋ນີ້. ເຮົາໃສ່ແຄມໂພດນີ້ ປາມັນຍັງບໍ່ ອັນນີ້ ມັນຍັງແລ່ນຢູ່ແຖວນອກເດ້. ແມ່ນແຫຼະ ແມ່ນແຫຼະ ເອີຍ ປາກົດຕົວນີ້ ແນ່ ປາກົດ ປາສູດ ພຸ້ນ ຢູ່ພຸ້ນກໍມີອີກພຸ້ນນະ ຫັ້ນ ເຫັນບໍ່? ເຫັນແລ້ວ. ເອີ ພຸ້ນ ໂອ້ ຄັກໆໆໆໆ ແຖວນີ້ ນີ້ເຫັນບໍ່? ມັນຄັກແນວນີ້ ໃສ່ແຄມໂພດກໍຍັງວ່າ ໂອ້ຍ ເສຍດາຍເນາະ. ເອົາອັນກະແຈຈະເອົາແລ້ວວະ? ເອົາແລ້ວເນາະ ເອົາແຕ່ຄືນແລ້ວເນາະ. ກະແຈເສຍອີກແລ້ວ ໂອ້ຍ ເມືອໄຂປາໃສ່ອັນ ໃສ່ຖັງບໍ່ໄດ້ອີກແລ້ວ. ຄັບເດ້. ຊິໄດ້ງັດເລີຍແລ້ວເນາະ. ງັດເດ້ ພຸ້ນກະແຈຢູ່ຫັ້ນກິນບາດນີ້. ມັນເກົ່າເຮງແລ້ວເດ້ໂຕນີ້ນະ. ຄັບ ເຮືອນຕິກະແຈນັ້ນອັນຕະລາຍ. ໂອ້ ຄັກໆໆໆ ພຸ້ນນະ. ຂ້ອຍຊິເມືອເດີ ກວດກາເບິ່ງຄັກໆເດີ. ເອີ ເກັບເຄື່ອງເຮົາລະອຽດສາກ່ອນ ຈຶ່ງເມືອ. ແຕ່ເລື່ອງຢູ່ນັ້ນນັ້ນ. ແຕ່ຊິມຸງຕູບພຸ້ນ. ປາເຂື່ອນນ້ຳລີກເດີພີ່ນ້ອງເດີ. ແຕ່ຄັນມີຄົນຍະໆ ຊິຕູບຜູ້ນີ້ໃສ່ ໂອ້ຍ ບໍ່ໄດ້ ນອນຢູ່ດອນຫົວ ເນາະ. ເອີຍ ແຂນຕີນກາງໃສ່ດອນກັນເນາະ. ຂ້ອຍວ່າຈະຊວນເຈົ້າມານອນຢູ່ດອນຢູ່ມື້ຄືນນີ້. ສັ່ງມາປາເຂົາລະບໍ່ກຽມຂອງຢູ່ຂອງກິນ ບໍ່ກຽມເຄື່ອງອຸປະກອນຫຍັງມາລະ. ໂອ້ ປາກົດກໍໂຕລະໂລພຸ້ນນະ. ເອີ ມາແລ້ວ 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 ບາດນີ້ນະ. ໂລ 2 ໂລພຸ້ນນະ. ເລີ່ມລະ ເລີ່ມລະ. ເອີ ມາອີກໂຕໜຶ່ງ ຍັງອີກຢູ່ພື້ນຫັ້ນ. ໂອ້ ເຫັນບໍ່? ໂອ້ຍ ໂຕບັກໃຫຍ່. ໂອ້ຍ ທ້ອງຮ້ອງໂກໂອກໂລດ ໄດ້ກິນເຂົ້າລະ. ເອີ ເຂົາບໍ່ໃຫ້ກິນ ຕອນນີ້ໄດ້ແລ້ວ ຂະໜາດ 12 ໂມງນີ້ ມານີ້ ເອີ ລາວກໍກິນຈອກໜຶ່ງແລ້ວ. ໂອ້ ໂຕໃຫຍ່ເນາະ ປາສູເນາະ. ເຂົາກໍເມັດຊຳນັ້ນ ໂອ້ຍ ຂະໜາດ 12 ໂມງມານີ້ ສະບາຍລະ. ສະບາຍ. ຄັນເວົ້າຈັກໜ້ອຍ ຈັກໜ້ອຍຢາກກອດຂ້ອຍອີກ ຈັກໜ້ອຍຢາກແຮງກອດຂ້ອຍອີກ. ເມື່ອຍ ເມື່ອຍປົດປາເດ້ຈັກໜ້ອຍ. ໂຕຢູ່ແຄມັນຄືວ່າເຫັນໂຕໜຶ່ງແດ່. ແນວນີ້ຈັ່ງຄືເນາະ ເຫັນຍອກໆແຍກໆ. ເປັນຕາສອກອາຊີບ. ເອີ ນີ້ລັດ ລັດວັງມານີ້ ໂອ້ ຄັກ. ເອົ້າ ປ້ອມຄືບໍ່ໄດ້ມັດ? ມັດແທ້. ມັດບໍ່? ມັດທົກບໍ່? ຈັ່ງໃດບາດນີ້? ເອີ ມາແລ້ວພຸ້ນ. ຂະແຍງໄທ. ໃຈໄດ້ ດັນໃຫ້ມັນລະອຽດ ໂອ້ ໃຫ້ມັນເພິ່ງມັນດີ ໂອ້. ເອົ້າ ເອີ ກໍຍັງວ່າ ໂອ້ຍ ມັນເຂົ້າແຄມຫຼາຍນະ ເຈົ້າວ່າໄດ້ແລ້ວ ໄດ້ແລ້ວ. ເຫັນບໍ່ ມັນເຂົ້າແຄມຫຼາຍນີ້. ມືສະໝັກຫຼິ້ນທ່ວງ ຊຽນມອງມັນກໍບໍ່ໄດ້ແລ້ວເນາະ. ເອີຍ ແລ້ວບາດນີ້. ໂອ້ ຄັກເນາະ ໝ່ອງນີ້ເນາະ. ເຂົ້າຝັ່ງໂພດ. ໂອ້ ມອງໃຫຍ່ຕອນນັ້ນ ປານິນຖືກຊົນພຸ້ນລະ. ໄດ້ຈິດອກ ໃຫ້ຈິດອກ. ເອີ ເຮົາມານີ້ເຮົາກໍຮູ້ແລ້ວມັນບາດນີ້. ມາມື້ໜ້າເຮົາກໍໄປໃສ່ກາງເຮງ ບໍ່ເລິກເຮງ ໃສ່ເອົາຕື່ນໜຶ່ງ. ນີ້ມັນເຂົ້າແຄມຄື ອີຫຍັງ ຂຶ້ນຮອດໂຄກພຸ້ນນະ ສຸດແລ້ວບໍ່? ໃກ້ຊິສຸດແລ້ວເດ້. ໃສປາບາດນີ້? ເອີ ນີ້ເຫັນບໍ່? ໂອ້ ມັນໂຄ້ງແນວນັ້ນແຫຼະ ໄດ້ເລື່ອງແລ້ວເນາະ. ມັນເຂົ້າ ມັນຕັດວັງເດ້. ປັນເອົາຜູ້ສາວນ້ອຍມານຳບໍ່? ບໍ່ຕ້ອງ ໃຫ້ຂອງມັນໄດ້ເອົາໄດ້ເດີ ໂຊກບໍ່ໃຫ້ໄດ້ ຂໍໃຫ້ຫຼັບ ຊິຫຼັບອີກແລ້ວ. ໂອ້ ໄປເຮັດລາບນັ້ນ ໄປເຮັດລາບໃຫ້ນ້ອງສາວ. ມັນມີເຫຼົ້າບອງຢາສອງສາມກອງພຸ້ນນະ ສູ່ກິນ. ເອົາໄປໃຫ້ລາວເຮັດເນາະ. ໄປໃຫ້ເຂົາເຮັດ ເຂົາເມົາ. ດຽວຖ້າໄດ້ໄປກິນເຮົາ ທີ່ເຂົາໄປເຮັດກິນເລື້ອຍເດ້. ໄດ້ສີ່ຫ້າໂຕພໍລະ ລາບ ໄດ້ພໍກໍຊຸດຕູ້ໄວ້ກ່ອນ ມື້ນີ້ ໄປມື້ອື່ນ. ບາ ສອງໂຕກໍຫຼາຍເດ້ ຢ່າວ່າບໍ່ຫຼາຍເດ້. ໂອ້ ໄດ້ແລ້ວ ໄດ້ແລ້ວ ບັດນີ້ນະ. ໄດ້ແລ້ວ. ໂອ້ ປາເຍີ ປາເຍີ ປາເຍີ. ແນວນີ້ມັນຈັ່ງສົມຄວາມຝັນເນາະ. ຕາຍແລ້ວຫວາ? ໂອ້ ຍັງບໍ່ທັນຕາຍເລີຍ. ຄັກແນ່ໃດ໋ ຮູ້ວ່າເຂົ້າເປົາແລ້ວນະ ຝັນມື້ຄືນຫັ້ນນະ. ເຂົ້າເປົາກ່ອນ. ເຂົ້າເປົາແຫຼະ. ເຂົ້າເປົາກ່ອນຈັ່ງແກະມັນ. ອ້າວ ຫາຍຳມັນນີ້ເນາະ. ບໍ່ອອກ ບໍ່ອອກ ບໍ່ດີ້ນດອກ ປານີ້ບໍ່ດີ້ນ. ຕີປີນີ້ໃຫ້ຂາກ່ອນ ຢ່າເອົາແອມັນ ຢ່າໄປເຊື່ອມັນ. ຕາຍຢູ່ບໍ່ລະ? ຕອນໃສ່ໝ່ອງປານິນນັ້ນ ປາໃນແທ້ໆນັ້ນ ໂອ້ຍ ໄດ້ເຮັດຄ້ອນໜ້ອຍໜຶ່ງໄວ້ເຈົ້າ ຂຶ້ນມາກໍຄ້ອນໃສ່ຫົວມັນໂລດ. ຄ້ອນໄດ້ຢູ່ເຮືອນີ້ ມອງ 18 ໄອ້ເນາະ ອັນ ຄືບຸນພໍອັດຜູ້ໃດນາ. ໂອ້ໂຫ ໂອ້ຍ ໃສ່ເບິ່ງ 2 ໂລ. ເອີຍ ມາ ໂຕທີສອງມາບາດນີ້. ຂໍເອົາຄູ່ເດີ ບໍ່ເອົາຂີດເລີຍ. ເຢັນໂຊກເຢັນໄຊ ເອົາຄູ່ ຂໍຄູ່ ເຈົ້າໃຫ້ຕື່ມເລີຍ ຂໍຄູ່ເດີ. ໄປແດ່ ໂລປາແດ່ນີ້. ໄປກ້ອຍກິນໂຕແຮງ. ໂອ້ຍ ໄປເຝົ້າກ້ອຍ. ໄປກ້ອຍຖະຖົມມາ ສົ່ງໃຫ້ພໍ່ຄ້າໂລດ. ບໍ່ວ່າບໍ່ ທີ່ນັ້ນເຂົາຊິຈັບເຊື່ອງເອົາໄວ້ເນາະ. ໂອ້ຍ ຊິໄປຈັບເຊື່ອງຈັ່ງໃດ? ປາເຂົາຫັ້ນບໍ່? ສະໜຸກມັນນະ. ບໍ່ຮູ້ແຫຼະ. ບໍ່ເອົາດອກເນາະ. ບໍ່ເອົາດອກ ເຮົາກໍນອນຢູ່ຫັ້ນ. ຈັບຖິ້ມຈະບໍ່ຖືກເຮືອ. ຢ້ານແຕ່ເພິ່ນຈັບອອກຈາກເຮືອນັ້ນແຫຼະ. ຖິ້ມທາງຫຼັງ. ກາຍວ່າເທ ມັນກໍຜິດແນ່ເນາະ. ຢູ່ນັ້ນຕິ ຢູ່ໃນຕິ. ຢ່າ ຢູ່ແຖວປ້ອມຫັ້ນແຫຼະ. ບໍ່ໄດ້ເນັ່ງຈັກບັດ. ບໍ່ເນັ່ງແລ້ວ ມັນຖືກ ມັນເມື່ອຍແລ້ວ. ໂອ້ ໄດ້ຕົວດຽວ ຂາຍເອີຍ. ຕົວດຽວໄດ້ ບໍ່ທັນໄດ້ສຸດມອງເນາະ. ມາ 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 ມາ. ໂອ້ ອັນມອງດັງນັ້ນ ໂຕໃສ່ ຍັນໃສ່ຕັດນີ້ຄືຊິໄດ້ເລື່ອງຢູ່ໄປຈັກເນາະ. ຊິໄດ້ຈັກໂຕໃຫ້ກໍໄປຈັກ. ມອງໂຕໃສ່ງອກແງກງອກແງກຢູ່ຫັ້ນນະ. ປາແລ້ວ ປານິນ. ໂອ້ຍ ໝົດ ບໍ່ໃຫ້ແລ້ວ. ໝົດລະ. ດຽວນີ້ ໄປເອົາປານ້ອຍບັດນີ້ນະ. ເອົາຕົວດຽວ. ຕອນສຸດທ້າຍແລ້ວ ພີ່ນ້ອງເອີຍ ບັດນີ້. ໂອ້ຍ ເລີ່ມຢູ່ນີ້. ມາເລື້ອຍໆ ມາເລື້ອຍໆ ຊົງຄືຢູ່. ເອົາມາໃສ່ພຸ້ນ ບ່ອນນ້ຳໄຫຼລົງມາ. ໃຜເຫັນແລ້ວ ມື້ນີ້ແກ່ເຂົາໃຫ້ເຂົາຢູ່ພຸ້ນ. ເຂົາໄປໄດ້ໄປເລາະການ ການຫຍັງ? ເລາະຫ້ວຍ ເລົ່າໃຫ້ລາວເຂົາວ່າເຂົາປູກມັນຕົ້ນນີ້. ໄປເຂົາເອົາຕົ້ນມາໃຫ້ໄດ້ເດີ. ໝູມັນມາກິນນະເນາະ. ໝູປ່າ ເຂົາໄດ້ຕົວໜຶ່ງແລ້ວວ່າມື້ວານນີ້. ຖາມເຂົາ ກໍເຫັນຢູ່ ເຫັນຕີນຢູ່ເຮືອນ. ປາ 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 ຈະໄດ້ປາ. ມາເທື່ອໜ້າຊິໄປເຮັດແນວນີ້ ບັດນີ້ມັນເປັນແນວນີ້ບໍ່ຖືກ. ເສືອຕັດພຸ້ນ ຂອງຕັດ. ກັບໄປກັບມາ ຕັດຕະຝັ່ງເນາະ. ເອີ ໃສ່ຕັດບໍ່ເຮັດເທື່ອດຽວນີ້ມັນບໍ່ຖືກແລ້ວ. ປາມັນບໍ່ເຂົ້າຫຼາຍ. ເອົາເສືອຕັດເອົາ ເສືອຕັດຜັກ. ເສືອທາງນັ້ນອອກມາພຸ້ນ ຕັດໄປທາງນັ້ນ ຕັດໄປຕັດມາ. ເອີ ຄັນແນວນີ້ກໍບໍ່ຖືກຍອມ. ໝົດແລ້ວບັດນີ້ເນາະ. ມັນອາໄສປາທ່ຽວນະ ກາງຫ້ວຍນະ. ມັນກໍໄດ້ວິທີຊົ່ວໂມງນີ້ ເຮັດໄດ້ໜຶ່ງບໍ່ໄດ້ ເຮັດວິທີໜຶ່ງ. ໃຊ້ນີ້ ອາໄສວ່າຕະປາມັນລອຍໄປທາງນັ້ນ ລອຍມາທາງນີ້. ເຊື່ອເອົາເຊື່ອນີ້. ປາຫຼຸດດ້ານ ວ່າຊິປຸດເອງລອຍ. ນົກຫຍັງຮ້ອງ? ອື້ ນົກເຂົາຫວາ. ປ້ອມລະສອງໂຕ ປ້ອມລະສອງໂຕເນາະ. ເອີ ຄັນໄດ້ຫຼັບນີ້ໄປແຕ່ໄຄກໍຄືມື້ຄືນນີ້. ລາວລີໄປມັນໄດ້ອະ. ເຈັບຫົວກັບບາດມື້ຄືນນີ້. ໄດ້ກິນເຫຼົ້າໃສ່. ປ້ອມລະສອງໂຕສາມໂຕໄປຊີ້ແຫຼະ ບາດນີ້ນະ. ຄັນມັນເຊັງເອົາໄປ ກໍທາງລົງຫີນເຫີບມັນເຊີ ປານີ້ ໂອ້ ມັນເອົາດີເຈົ້າວ່າ. ອັນເຂົາຢາກໄປປີ້ງຂາຍແຖວທາງລົດນະ. ມັນເອົາລົງນະ ກໍໄດ້ມັນບໍ່ເຊັງເອົາໄປຮອດພຸ້ນຕິ ຈານີ້ ເຂົາບໍ່ໃຫ້ຜ່ານດ່ານນັ້ນຕິ. ພຸ້ນເດ້ ມັນເອົາລົດຈັກໄປພຸ້ນເດ້ ໃສ່ໂຄມສອງທາງ. ມັນລົງສົ່ງໃຫ້ເຂົາພຸ້ນນະ. ໄປໄທນີ້ເຂົາມັກ ເຂົາຊື້ຂາຍເດ້ ມັນມີຈີ່ຄົມນີ້. ວ່າ ໂອ້ ພໍ່ເຖົ້າເຂົາມັກແທ້ໄປໄທນີ້. ໂອ້ ປີ້ງຂາຍແຖວທາງລົດນີ້ນະ. ໄປແລ້ວ ໄປແລ້ວ ໝານໆ ໝານໆ ເຮັງໆ. ໃສ່ມອງເທື່ອຊິໄດ້ ໂອ້ຍ ມັນເອົາງ່າຍ ປາປານນັ້ນລາຄາຖືກໆ. ອັນຜູ້ຊື້ພັດຢາກໄດ້ລາຄາຖືກ ອັນຜູ້ຂາຍພັດຢາກໄດ້ລາຄາແພງ. ອັນຜູ້ຂາຍປານີ້ໃສ່ມອງມັນເມື່ອຍ ລົງທຶນຊື້ໝອກຊື້ມອງ ຢາກໄດ້ລາຄາປາແພງ. ບັດໝໍຊື້ພັດຫາເງິນພັດເມື່ອຍອີກ ຫາເງິນຍາກວ່າຊັ້ນ. ແລ້ວຢາກໄດ້ ຢາກຊື້ອີ່ຫຍັງກໍຢາກຊື້ຖືກເນາະ ປະຢັດເງິນພັດວ່າອີກ. ອັນຜູ້ຫານີ້ຫາເງິນມາປະຢັດ ບໍ່ໄດ້ຊື້ຫັ້ນຊື້ນີ້ກິນ ບໍ່ໄດ້ຊື້ເຫຼົ້າມາກິນຕ້ານໂຄວິດນີ້. ຊື້ເຫຼົ້າມາກິນຕ້ານໂຄວິດ ຊື້ເຫຼົ້າບອງຢອກບອງຢາ ສາວຕະກຽງນອກຕະກຽງນ້ອຍວ່າຊັ້ນ. ອັນໝໍເອົາຫາເງິນມາຊື້ປາ ຫາເງິນຍາກແລ້ວ ຊ້ຳຊິໄດ້ເງິນ ເພິ່ນວ່າອີກ. ຫຍຸ້ງຍາກເນາະ ວົນໄປວົນມາ. ດຽວນີ້ຊິຈະເດີນແລ້ວເນາະ. ເອີ ບໍ່ມີແລ້ວໃດ໋. ມາໃສ່. ຕອນບໍ່ພໍໄປນັ້ນ ໂອ້ຍ ຍ່າງຕະດາດຕະດາດນ້ອຍ ໄປເຈີສາວກະຕຽງນ້ອຍເດ້ ລາວວອງຢານ. ຢູ່ໃສ ມະຫາໄຊບໍ່? ໂອ້ ມະຫາໄຊ ໄຊບົວທອງ ບົວລະພອກ ບົວລະພາ ມື້ຫັ້ນ. ຢາອັນລາວຊຸມຂາຍເດ້. ເອີ ແຕ່ປ່ອງດຳເດີມໜ້ອຍນະ. ອົດຊື້ບໍ່ໄດ້ ຊື້ປ່ອງໜຶ່ງ. ມາແລ້ວ ມາແລ້ວ ສາວນ້ອຍຕັດຕົກຕຽງ. ສູດ ຍາມແລ້ວ ປານນັ້ນຍັງຢາກເນົ່າປານີ້. ພໍດີສ່ຳນີ້ນະ. ຈອມເມືອເຊີນ້ຳການີ້ ຊິໄດ້ໄປຢາມສອງຖ້ຽວ. ມັນເກີເດ້ ເຊີຕາເວັນເນາະ. ເອີ ເຈົ້າຫົວແດງຕອນເຮົາເຄີຍມາຢາມທີ່ໄປຢາມຊາ ເຂົາກ່ອນ. ໂອ້ ໄປນັ່ງລັດແລ້ວນີ້ຄືໄດ້ນີ້. ເອົ້າ ເດ້ປານີ້ນະ. 10 ໂມງໄປຢາມຕໍ່ມື້. ເອີ ມາອີກແລ້ວ. ເອີ ມາຫາກິນທຶກໄປໃສນີ້ ຕົວໜຶ່ງນັ້ນນີ້. ແມ່ນແທ້ບໍ່? ຍັງຢູ່ລຸ່ມອີກຕົວໜຶ່ງ. ໂອ້ ປ້ອມນີ້ຫຼາຍກວ່າໝູ່ໄດ໋ ປ້ອມນີ້ນະ ຫົກໂຕແລ້ວໄດ໋ ຫ້າໂຕແລ້ວໄດ໋. ເອີ ປ້ອມນີ້ ປ້ອມນັ້ນມາປ້ອມນີ້ນີ້. ໂອ້ຍ ເອົາປານໃດປາ ປາໜຽວເຈົ້າ ມັນຍັງເຈັບຫົວເດ້ ເອົາໄຂ່ກະ ນົກເຂົາກໍເປັນຕາຖິ້ມແລ້ວບັດນີ້ເນາະ. ຍັງງາມຫົວແຕ່ນົກເຂົາ. ເອີ ໂອ້ຍ ລາບ ວ່າຊັ້ນນະ ລາບໃສ່ໝາກປີ. ຫານົກເຂົາມັນວ່າຊິລາບ ເພິ່ນບໍ່ເຫັນ. ມັນຊ່ວຍນຳ ແລ້ວ ໄລ່ນີ້ລະ ໄລ່ແລ້ວ. ເອີ ປາກົດ ປາກົດ ບັດນີ້ພີ່ນ້ອງເອີຍ. ໄລ່ລະໄປ ທ່ານຜູ້ຊົມຄັບ ຊົມມາຖ່າຍຮູບເອົາມັນ. ມັນຢູ່ລ້າລະເນາະ. ຢູ່ລ້າໆ. ເອີ ມັນຢູ່ຊື່ໆລະນະ ມົວຊິໄດ້ກິນແຫຼະ ຍັງຈັບມັນມາຖ່າຍຮູບແລ້ວຖິ້ມມັນອີກ. ຖ່າຍຮູບແລ້ວເອົາໄປຖິ້ມມັນນະ ຢູ່ລ້າໆ ນັ່ງຢູ່ເຮືອໄປຖິ້ມແຕ່ນົກເຂົາ. ມັນຄືຊິຮ້ອງຫາຢູ່ແລ້ວເນາະ ໂອ້ ບັກນີ້ມັນຖິ້ມກູແລ້ວ ບໍ່ກິນກູບໍ່ ຊິວ່າ. ຄົນເຄີຍຫາຢູ່ຫາກິນ ຫາປູຫາປາມາຊິມັນກະຕິດແຫຼະເນາະ. ອັນນີ້ຄົນບໍ່ເຄີຍ ຂ້ອຍບໍ່ຮູ້ນີ້ບໍ່ຕິດ. ກະມ່ວນ ໝູ່ເຮົາມານີ້. ມັນມ່ວນນີ້. ພໍຈັ່ງຢູ່ເຮືອນບໍ່ໄດ້ ຍ້ອນຊີ້ລະ. ມັນໄດ້ລຸ້ນ ເຮົາມາຈັ່ງຊີ້ ລຸ້ນວ່າປາຫັ້ນຖືກມອງແລ້ວ ໂອ້ ດຶງມາປ່ອຍ ປ່ອຍ ປ່ອຍຂຶ້ນມາ ມັນໄດ້ລຸ້ນແລ້ວ ມັນເປັນ ມັນມັກ ມັນຕິດ. ກິນກໍໄດ້ ເຈົ້າໄດ້ກິນໄດ້ນີ້. ໄດ້ກິນໄດ້ຢາກ. ເອີ ເງິນກໍໄດ້. ເງິນກໍໄດ້. ເອີ ບໍ່ມາແມ່ນີ້. ບໍ່ມາກໍບໍ່ໄດ້ກິນ ຕົ້ມໝີ່. ນີ້ຂົ້ວໄຂ່ເລີຍ. ເອີ ຂົ້ວໄຂ່. ໂອ້ ປ້ອມນີ້ເຈັດໂຕແລ້ວກໍ ເອີ ເອົາທຶນໂຕໜຶ່ງຫວາ. ເອີ ແປດໂຕຊະແມ່ ເຈັດໂຕໜຶ່ງຫາ. ປ້ອມນີ້ເຈັດໂຕ. ເພິ່ນໃຫ້ແຕ່ເຈັດ. ເອົາ ປ້ອມນີ້. ເບິ່ງແຕ່ລະປ້ອມ ນີ້ເປັນຈັ່ງໃດ ຂີ້ຮ້າຍໃຫ້ປ້ອມລະສອງ. ເອີ ເອີ ໂຕໜຶ່ງກໍດີ ດີແທ້ກໍປ້ອມຫ້າປ້ອມຫົກພຸ້ນແຫຼະ. ສີ່ຫ້າໂຕ ປ້ອມຍາວປານນີ້. ຍັງກາຍມອງພຸ້ນ ໂອ້ ລົງໄປພຸ້ນລະ ປະມານ 3 ຫຼັກລະມອງນີ້ນະ. ປານີ້ຫຼັກລະໂລ ປານີ້ 3 ຫຼັກກະໄດ້ 3 ໂລ ມື້ຄືນນີ້ດອກ ແຕ່ວ່າຕອນເຊົ້ານີ້ຕ່າງແລ້ວ. ເອີ ມາແລ້ວໂຕທີໜຶ່ງ ປ້ອມນີ້ໂຕທີໜຶ່ງແລ້ວ. ບໍ່ເນົ່າຕິ ພໍດີງາມເນາະ. ຄັນເສຍຈັກໂຕປານີ້. ເອີ ນີ້ສອງ. ເອີ ເຫັນບໍ່ ມັນກະແນວນີ້ແຫຼະບໍ່ ມັນກະເຮັງໄປເຮັງໄປຊັ້ນແຫຼະ. ໂອ້ ໂຕບໍ່ເປົ່າກັດມັນນະ ບໍ່ເປົ່າກັດມັນກະບໍ່ທັນເນົ່າ ທັນເນົ່ານະ ມັນເປັນຢາງໝົດໂຕຢູ່ປາ. ຢາງຈະໄດ້ເມືອຂາຍແລ້ວລະເນາະ. ຢາງມັນເຮັດຫຍັງ? ເມື່ອກະໂທຄືວ່າ ຂາຍາວນີ້ມາເອົາໂລດອະ. ເຂົາກໍສ້າງ ຜູ້ເມຍມັນໄປທາງໃດບຸ ມັນຍັງເຫັນນຳ ຍັງປະຫ່າງຂາຍໝາກເມືອວ່າ ຊ່ວງແລ້ວຜູ້ເມຍຂາຍ ແຕ່ວ່າມັນຍັງເອົາ ມັນຍັງເອົາ ມາເຂົາເອົາຄືນ. ມັນສົບເກັ່ງຢູ່ໃນໄທເຄີຍນະ ມັນເບົາເຮົາ ທຽງເບົານຳພວກນັ້ນ ໂທ້ ເກັ່ງບໍ່? ເບົາເຮົາຕົກກຸ້ນ ໂທ້ ໂອ້ ບໍ່ໄດ້ແນວນັ້ນ ມັນຖືກຕີນເທົ່ານັ້ນແຫຼະ ທຳໃຫ້ມັນໂລດແຫຼະ. ບ້ານຢູ່ບ້ານໃດບໍ່ຈັກລະ ດຽວໄປຖາມຮອດບ້ານຮອດເມືອງ ຢູ່ແຖວ ຢູ່ແຂວງເຮົານີ້ ວຽງຈັນນີ້ແຫຼະ. ແຖວແກ່ນນີ້ແມ່ບ້ານນັ້ນນະ. ໂອ້ຍ ຂີ້ຜີນະ ກໍໄປເຮັດໂຮງງານໄດ້ ຈານີ້ ເອົາກັນມາແຕ່ພຸ້ນເດ້. ເຮັດວຽກໂຮງງານລະມັກກັນລະເອົາມາ. ເອີ ນ້ອງເຈົ້າກໍຊິມີຢູ່ຕິ ເອົາງົວມາໃຫ້ ບໍ່ໄດ້ຖືປາກໃຫ້ໃຜເດ້. ຮອດປ້ອມແລ້ວຕິ? ປ້ອມນີ້ໄດ້ສີ່ໂຕເນາະ. ສີ່ໂຕ. ທີສີ່. ໂຕທີສີ່ແລ້ວ. ໂອ້ຍ ເອົາຫົວໂຂມໄປກ່ອນ. ຍັດໃສ່ກ້ອງຫົວເຮືອຫັ້ນກ່ອນ. ມີສີ່ໂຕ. ເຂົາເຮັດໄຮ່ບໍ່ພູນີ້ ຄືວ່າ ຫຼືວ່າໃຜເລີ່ມໄຮ່? ປາໂທ້ ເບິ່ງ ເຮັດໄຮ່ ບັກໃຫຍ່ໆ ຊິໄປສັກຈັ່ງໃດ ແນວນີ້ໃຫຍ່ປານນີ້. ຂ້ອຍນີ້ຍອມແລ້ວ ຂ້ອຍເຮັດໜ້ອຍໜຶ່ງແລ້ວ ຂ້ອຍບໍ່ເຮັດຫຼາຍແລ້ວຂ້ອຍ. ບີແຂງໃຫຍ່ນີ້ ເກັ່ງ ບີແຂງໃຫຍ່ດອກ ຄົນນີ້ ປີນພູແຕ່ນ້ອຍຈົນໃຫຍ່ເນາະ ອາຊີບເຂົາ ເຂົາເຮັດໄຮ່ມາແຕ່ພໍ່ແຕ່ແມ່ເດ້. ງົວພັດເຮັດນາ ເຂົາພັດເຮັດນາ ເຂົາພັດບໍ່ເກັ່ງອີກເດ້. ບໍ່ແຫຼະ ບໍ່ເກັ່ງແຫຼະ. ເຂົາເກັ່ງເຮັດໄຮ່. ເບິ່ງ ປ້ອມນີ້ຊິໄດ້ຈັກໂຕ? ເຈີມອ້າຍໄດ້ເຈີມ ທັນໄດ້ຕະບູນີ້ ຍັງບໍ່ທັນໄດ້. ເຮົາກໍໄດ້ໂຕດຽວປ້ອມນີ້. ຍັງຊິເຂົ້າມາເອົາປາບູຕື່ມຮອບໜຶ່ງກ່ອນ. ມື້ນີ້ເຄີຍເອົາ ນ້ຳຂຶ້ນມາເຕັມກ່ອນເນາະ. ເອີ ນ້ຳຂຶ້ນເຕັມກ່ອນ. ໂອ້ ນ້ຳກ້າຫັ້ນປາບູຂຶ້ນແລ້ວໃດ໋. ນີ້ໃສ່ໝ່ອງບໍ່ທັນຖືກ. ອ້າວ ມື້ນັ້ນເຈົ້າກໍໄດ້ເດ. ໄດ້ໜ້ອຍ. ໂອ້ ສ່ຳນັ້ນຖືວ່າກໍເລີ່ມຂຶ້ນແລ້ວຫັ້ນ. ມັນຂຶ້ນແລ້ວ ໄດ້ຢູ່. ມັນໄປເຕັມບ່ອນເຂົາລ້ຽງຄວາຍຢູ່ນີ້. ຮອດພຸ້ນບໍ່? ເອີ ໄດ້ດີ. ປາບູ ໄປຊື້ບ່ອນເຖິງນັ້ນນີ້ກໍປ້ອນລົງມາ. ໄປຊື້ຫ້ວຍນ້ອຍທາງຂວານະ. ໂອ້ ຫ້ວຍນ້ອຍຕູບລາວຫັ້ນບໍ່? ອັນໃດ? ຫ້ວຍນ້ອຍຕູບລາວຫັ້ນຕິ? ເອີ ຫ້ວຍຕູບ ຢູ່ບ່ອນເສົາດອມຫົວນັ້ນແຫຼະ. ມີຫ້ວຍຕົວໜຶ່ງ ກິນຊາຍຄຳຂວານ. ເອີຍ ໂຕທີສອງລະ ບໍ່ຜິດຫວັງແລ້ວ ແຕ່ລະປ້ອມນີ້ນະ. ນຳແຕ່ລະຊາຍ ແຕ່ລະຊາຍ ພໍ່ເຖົ້າເຂົາເພິ່ນໝົດ ຫ້ວຍຕົ້ມ ຫ້ວຍຍາມ ຫ້ວຍພັນແພ ໃຫ້ຮຽບຮ້ອຍ. ໃສ່ນ້ຳກ້ອຍນ້ຳ. ໂອ້ຍ ໂອ້ ປ້ອມນີ້ ໂອ້ ແຮງໝານລະປ້ອມນີ້ເນາະ. ລຸງເອົາບອກນີ້ໄດ້ 500,000 600,000 ໃຫ້ມັນ. ເອີ ທີ່ໄປໃຫ້ເຂົາເຮັດໃຫ້ໄດ້ຮັບ 2-3 ແສນນີ້ແຫຼະ ພື້ນສັນເນາະ. ໂອ້ ຄັນມີຄົນມາໝາກເຟືອງກໍມີຄົນຊື້ແລ້ວເນາະນີ້. ປ້ອມເມື່ອກີ້ໄດ້ສອງໂຕ ປ້ອມນີ້ໄດ້ແລ້ວໂຕໜຶ່ງລະ ປ້ອມໃໝ່ນະ. ເຮັດທ້າຍສັນຄືພື້ນການນັ້ນ ກໍໃຫ້ສັນເນາະ. ກ້ອງປົກກະໂຕຊື່ເນາະ. ອັນນັ້ນກໍລວມທັງຜັກທັງເຫຼົ້ານັ້ນກໍເຮີ ເອີຍ ໂຕທີສອງ ເອົາມຸງລະດັບມຸງ 50 ຫຼື 60 ເຊັນນີ້ນະ. ເອີ ເພາະວ່າເຫັນໂຕສັກລອຍນ້ຳຄືເຂົາຕີເອົານັ້ນນະ. ບໍ່ໄດ້ຍິງເນາະ. ໃຜກໍໃຜກັນເອົາອັນນັ້ນຕີກັນເລີຍ. ຜູ້ນັ້ນ ອ້າງເຊັ່ນນະ ໂອ້ຍ ຮຽບຮ້ອຍ. ເນົ່າດອກໂຕນີ້ ຖິ້ມບໍ່? ບໍ່ ໂອ້ຍ ນ້ອຍດອກບໍ່? ບໍ່ຖິ້ມ. ເນົ່າແຮງບໍ່? ບໍ່ຖິ້ມ ປະຫັ້ນລະ. ອ້າວ ຖິ້ມຫຍັງຊ້ຳຊິໄດ້ ມັນກໍງ່າຍ. ເອົາໄປເຮັດນ້ຳໂຕນ. ໂອ້ ເກັບພ້ອມຖິ້ມເຂົາເດີ. ມື້ຄືນນີ້ຂ້ອຍຢ້າມໃຫ້ວ່າເນົ່າ. ເອີຍ ໂຕທີສາມມາແລ້ວ ປ້ອມນີ້ ຊິເນົ່າອີກບໍ່ຈັກຫັ້ນນະ. ຄັນເນົ່າກໍຊິເອົາ ກໍຊິຖອນເຮີ. ເປັນຢາງບໍ່? ຫື? ເປັນຢາງຕິໂຕນີ້? ເປັນ. ເອີ. ເອົາໂລດ ໂຕນັ້ນກໍເອົາ ເອົາມາເຮັດປາແດກ ເມືອກິນຢູ່ຄ້າຍ ເອົາມາເຮັດ ເມືອຝາກຜູ້ສາວຢູ່ປາກເຊເດ້ ເອົາປາແດກມາຕ້ອນ. ໂອ້ ໂຕນີ້ສາມໂຕເຕັມຫົວທີເນາະ ປ້ອມນີ້ເນາະ ຄັກໆໆ. ທັນເຄິ່ງເດ້. ເອົາໄຂ່ຢູ່ບັດນີ້ ຍັງເກັບຫົວ. ໄປໄດ້ຄົນມື້ຄືນນີ້ເລີຍເດ້. ກະແນວມັນລະເນາະ ຕອນເຊົ້ານະມັນຫາກຖືກ. ພໍເຮົາຢ້ຳມື້ແລງ ຖືວ່າມັນກະຍັງບໍ່ທັນເນາະ. 7 ໂມງ ພໍເຊົ້າຄ່ຳ. ເຮົາຍາມດຶກຄ່ຳເດ້ ຍາມເຊົ້າເດ້ 7 ໂມງນີ້. ແມ່ນແທ້ 10 ໂມງຈະມາຢ້ຳເນາະ. ຄັບ ຖືກບໍ່ຖືກ ໄດ້ບໍ່ໄດ້ກໍຮູ້ລະຊ່ວງນັ້ນ. ຢ້ຳເຕົ້າຮອດພຸ້ນລະ 12 ໂມງຫຼືບ່າຍພຸ້ນ ລະດັບບ່າຍ 1 ພຸ້ນເດ້ ຄັນ 10 ໂມງຈັ່ງມາຢ້ຳ 3 ຊົ່ວໂມງນີ້ມີແຫຼະ ຢາໝອງ. ໂຕທີສີ່ເນາະ. ໂອ້ ຢ້ານມາແຕ່ຫູແດງໄປເນາະ. ໂອ້ ພໍດີຍ່າງຕິ ກາຍຍ່າງລະ. ກາຍຍ່າງລະ ປາແດກ. 8 ໂມງ 9 ໂມງຈັ່ງຢ້າມ ປະມານບໍ່ໄດ້ຢ້າມໄວ. ຄັນຢ້າມລະດັບນີ້ໄດ້ໄປສອງຖ້ຽວ. ຄັນໄປສອງຖ້ຽວຊິ ມີພັນເອົາ.